ນ້ອງ ມາມື້ໃດ? ອັນ ມາແຕ່ເຮັດວຽກ ມື້ວານນີ້. ມາມື້ວານນີ້ເລີຍບໍ່? ໂດຍ. ມັນເປັນຈັ່ງໃດຄືວ່າໄດ້ມາງານ? ນ້ອງບໍ່ສະບາຍແດ່ ເຫັນເປັນໄຂ້ເດ້ ນ້ອງກໍເລີຍມາແດ່ ແລ້ວກໍອີກຢ່າງກໍວຽກມັນຫຼາຍ ເຮັດທົ່ວໄປເລີຍ. ແມ່ນ ແບບເຮົາເຮັດໄດ້. ຄືແບບງານນີ້ເພິ່ນໃຫ້ເຮັດທຸກຢ່າງບໍ່? ແມ່ນ ຢູ່ນຳຄົນ. ສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຍັງຢູ່ທີ່ບ້ານຫ້ວຍຍືງເນາະ ບ້ານນ້ອງຄຳຄືເກົ່າຄືເດີມພີ່ນ້ອງເນາະ. ແຕ່ວ່າເຮົາຊິມາພູດຄຸຍກັບນ້ອງວົງເພິ່ນພີ່ນ້ອງເນາະ ເພາະວ່ານ້ອງເພິ່ນກະມາແຕ່ງານແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນມາພັກຜ່ອນບໍ່ ຫຼືວ່າຈັ່ງໃດ ຫຼືວ່າອອກເນາະ. ເອົາ ໂອເຄ ດຽວໄປຫາທາງນ້ອງເພິ່ນພີ່ນ້ອງເນາະ. ກະບໍ່ໄດ້ຖ່າຍຄລິບນ້ອງວົງກະເປັນເດືອນແຫຼະພີ່ນ້ອງເນາະ ເພາະວ່ານ້ອງເພິ່ນໄປເຮັດວຽກເຮັດງານເນາະ. ນ້ອງເພິ່ນມາແລ້ວກະຊິສອບຖາມນ້ອງເພິ່ນເນາະ. ໄປ ໄປຫານ້ອງເພິ່ນກັນເລີຍພີ່ນ້ອງ. ໂດຍ ນີ້ເດ້ ເຮືອນເພິ່ນກໍໄດ້ເນາະ FC ຄືຊິຈື່ໄດ້ຢູ່ດອກພີ່ນ້ອງເນາະ. ຍາມຝົນນີ້ກໍບໍ່ຮົ່ວດອກ ເຮືອນເພິ່ນປ່ຽນສັງກະສີໃໝ່ແລ້ວເນາະ ຖືວ່າໂອເຄແລ້ວພີ່ນ້ອງ. ພຸ້ນເນາະ ສະບາຍດີ ສະບາຍດີອີກເທື່ອໜຶ່ງເດີເນາະ. ເປັນຈັ່ງໃດເດ້ເນາະ ຢູ່ດີມີແຮງຢູ່ບໍ່? ໂດຍ. ອໍ ຮ້ອນອີ່ຫຼີນີ້ເນາະ. ແມ່ນ ຮ້ອນໃນສັງກະສີເດ້. ສັງກະສີມັນເຕ້ຍພີ່ນ້ອງເອີຍເນາະ. ແມ່ນ ມັນເລີຍຮ້ອນ ເຫັນ ມັນເຕ້ຍເລີຍຮ້ອນ. ຍາມກາງຄືນນີ້ເຢັນຢູ່ເນາະ ມັນບໍ່ອັນນັ້ນປານໃດພີ່ນ້ອງ. ເຢັນຢູ່ ແຕ່ວ່າກາງເວັນນີ້ຢູ່ບໍ່ໄດ້ເນາະ. ແມ່ນ ຮ້ອນ. ສັງກະສີມັນເຕ້ຍແບບນີ້ ມັນຖືກແສງແດດກະນອນກໍບໍ່ໄດ້ຢູ່ໃນນີ້ພີ່ນ້ອງ. ແຕ່ວ່າ ແມ່ນ ຢູ່ໃນເຮືອນມັນສູງຢູ່ ຄືຊິໂອເຄຢູ່ຂ້ອຍເນາະ. ໄດ້ຢູ່ ຢູ່ໃນເຢັນກ່ອນຢູ່ນີ້ອີກ. ກາງເວັນນະ ເວລາກາງເວັນເຫັນ ຢູ່ໃນເຢັນກ່ອນ. ກາງເວັນມັນຮ້ອນໝ່ອງນີ້ເນາະ. ແມ່ນ ບ່ອນເຮົານັ່ງນີ້ ກາງຄືນສະບາຍພີ່ນ້ອງ ກໍຊິເຢັນແດ່ເນາະ. ເປັນຈັ່ງໃດນີ້ນ້ອງ ມາມື້ໃດ? ອັນ ມາແຕ່ເຮັດວຽກ ມື້ວານນີ້. ມາມື້ວານນີ້ເລີຍບໍ່? ໂດຍ. ມັນເປັນຈັ່ງໃດຄືວ່າໄດ້ມາງານ? ນ້ອງບໍ່ສະບາຍແດ່ ເຫັນເປັນໄຂ້ເດ້ ນ້ອງກໍເລີຍມາແດ່ ແລ້ວກໍອີກຢ່າງກໍວຽກມັນຫຼາຍ ເຮັດທົ່ວໄປເລີຍ. ແມ່ນ ແບບເຮົາເຮັດໄດ້. ຄືແບບງານນີ້ເພິ່ນໃຫ້ເຮັດທຸກຢ່າງບໍ່? ແມ່ນ ຢູ່ນຳຄົນເວດເຫັນ ເຮັດໄປໝົດໄດ້ຫັ້ນເລີຍ. ບາງທີລູກຄ້າມາຮ້ານເສີມສວຍ ເຫັນເຮົາກໍໄປຍັງໄປຊ່ອຍເພິ່ນອີກ. ບາງທີຂາຍເຄື່ອງພ້ອມ. ຮ້ານເສີມສວຍເພິ່ນກໍເປີດ. ແມ່ນ ຂາຍເຄື່ອງ. ຂາຍເຄື່ອງ ມີສອງຮ້ານ. ອໍ ຮ້ານອ້າຍ ຮ້ານຜົວລາວ ແລະ ຮ້ານລາວເດ້ ບາງທີ. ໂອ້ ແບ່ງກັນກັບໝູ່ໄດ໋ ສອງຄົນ. ອໍ ສອງຄົນຢູ່. ສະແດງວ່າເພິ່ນໃຫ້ເຮັດງານນີ້ເນາະ ເອົາທຸກຢ່າງເລີຍເນາະ. ແມ່ນ ທຸກຢ່າງເລີຍ. ສະຜົມເຈົ້າກໍໄດ້ໄປສະບໍ່? ຂ້ອຍສະບໍ່ເປັນ ຂ້ອຍບໍ່ໄດ້ສະ. ແມ່ນ ແຕ່ວ່າໄປຊ່ອຍເພິ່ນແບບ ແມ່ນ ແບບໄປຊ່ອຍຊື່ໆ ຖ້າແບບວ່າຖ້າແຂກຫຼາຍ ແລ້ວເຮົາໄປຍືດຜົມຊື່ໆ ເຫັນ ລີດຜົມໃຫ້ເຂົາ. ລີດໄດ້ບໍ່? ເອີ ໄດ້ຢູ່. ໄຟບໍ່ໄໝ້ຜົມເຈົ້າ? ບໍ່ ໄດ້ຢູ່. ເອີ ແບບວ່າເຮົາເຮັດບໍ່ເປັນເນາະ ເຮົາກໍໄດ້ແຕ່ລີດ. ບາງທີກໍເຮົາເປົ່າຜົມຊື່ໆ ເປົ່າຜົມໃຫ້ພ້ອມ ເປົ່ານີ້ໄດ້ເນາະ. ແມ່ນ ເປົ່າໄດ້ເດ້ ບາງທີເພິ່ນລີບເອງ ບາງທີ. ສະເດ້? ສະ ເຮົາບໍ່ໄດ້ສະເອີຍ ສະມັນມີຄົນໜຶ່ງອີກເດ້. ບາງທີນະ ມາຊ່ອຍລາວຊື່. ເງິນເດືອນເທົ່າໃດຊະນ້ອງ ຄືວ່າເຮັດທຸກຢ່າງແທ້? ຊ່ຳເກົ່າ ຕອນນ້ອງເວົ້າຕອນແລກຫັ້ນແຫຼະ 2 ລ້ານ 4 ຫັ້ນແຫຼະ. 2 ລ້ານ 4. ແມ່ນ ແລກໆ ລາວໃຫ້ຊ່ຳນັ້ນເຫັນ. 1 ເດືອນເດ້ເນາະ ເຈົ້າໄປຢູ່ເນາະ. ແມ່ນ 1 ເດືອນ. 1 ເດືອນກັບຈັກມື້? ປະມານຈັກມື້ກໍ ຮອດບໍ່ ອັນ 10 ມື້ ຫຼືວ່າບໍ່ຮອດ? ບໍ່ຮອດ ຫຼືຮອດຢູ່ຕິບໍ່? ຈະໄປຕັ້ງ ແຕ່ວັນທີ 8 ແຕ່ວັນທີ 8 ເດືອນອັນນັ້ນເນາະ. ເດືອນ 5. ແມ່ນບໍ່? ແມ່ນ ດຽວນີ້ເດືອນ 6 ເດ້. ບໍ່ຈື່ແລ້ວເນາະ. ເດືອນ 5 ນ້ອງໄປ. 5 6 ເນາະ. ແມ່ນ. ເດືອນປະມານບໍ່ຫຼາຍປານໃດເນາະ. ແມ່ນ ແປັບດຽວນີ້. ແລ້ວມັນກໍໝົດເດືອນນັ້ນ ແລ້ວຮອດວັນທີ 8 ມື້ວານນີ້ເດ້ ນ້ອງກໍມາ. ເງິນເດືອນອອກກໍມາເລີຍ. ແມ່ນ ເອື້ອຍລາວບອກວ່າໃຫ້ໂຕມາເລີຍ. ຄັນໂຕຊິເມືອກໍເມືອເລີຍກໍໄດ້. ຕອນເຈົ້າໄປຢູ່ ເຈົ້າໄປຢູ່ນຳໃຜຊະ? ອັນແບບວ່າທີ່ຢູ່ທີ່ເຊົາຫັ້ນນະ ທີ່ພັກ. ອໍ ຕອນເຈົ້າໄປເຮັດວຽກແລກໆ ເຮັດຢູ່ນຳລາວນະ. ແມ່ນ ພັກຢູ່ນຳເພິ່ນບໍ່? ແມ່ນ ນອນໃນຫັ້ນ ເຫັນ ແຕ່ວ່າເຮົານອນແລ້ວເຮົາ ຈັກແນວໃດ ແບບ ອັນໃນຮ້ານເສີມສວຍຫັ້ນແຫຼະ ແລ້ວແບບບາງທີນະ ປະຕູບາງທີເພິ່ນບໍ່ອັດໃສ່ກະແຈ ເຫັນ ເຮົາເປັນແມ່ຍິງເຮົາຢ້ານເດ້ ກາງຄືນຍັງເຫັນ ມັນຈັກແນວໃດກໍລາວບໍ່ໃຫ້ອັດ ທີ່ວ່າປ້າ ບໍ່ໃຫ້ລັອກ. ເລີຍລັອກເດ້ ເຮົາບໍ່ກ້ານອນ ອັນນີ້ເຮົາ ໂອ້ ເຮົາໄປນອນເຮືອນແມ່ຮັກເຮົາເດ້ ມັນມີເອື້ອຍເດ້ ລູກລະ ລູກສາວລາວກໍມາເຮັດວຽກໃນຮ້ານເຫັນ ແລ້ວເຮົາເມືອ ຄ່ຳມາແລ້ວຈຶ່ງເຮົາເມືອ ສອງເອື້ອຍນ້ອງ. ເມືອເຮືອນອັນນັ້ນ ເຮືອນເຂົາແຫຼະ ເຮົາໄປນອນຢູ່ເຮືອນແມ່ຮັກເຮົາ ຢູ່ບ້ານຕາໂຂງ ນອນຢູ່ພຸ້ນ ຕອນເຊົ້າມາກໍມາວຽກ ຕອນແລງເລີກວຽກກໍເມືອ. ພາກັນຊື້ຂອງກິນຫຍັງກໍເມືອກິນຢູ່ເຮືອນຫັ້ນ. ໄປນອນຢູ່ພຸ້ນ. ແມ່ນ ຕອນເຊົ້າກໍໜຶ້ງເຂົ້າ ແລ້ວກໍມາເຮັດວຽກແບບນັ້ນ. ນັ້ນແຫຼະ. ຢູ່ໃນຫັ້ນເຂົາເຈົ້າບໍ່ຢາກລັອກປະຕູ ກໍເລີຍບໍ່ຢູ່. ແມ່ນ ຢ້ານເນາະ. ແມ່ນ ນ້ອງນອນໄດ້ສອງມື້ເດ້ ແຕ່ນ້ອງມາຢູ່. ໂອ້ ຈົນໝົດເດືອນ ນ້ອງກໍນອນຢູ່ຫັ້ນໝົດ ນອນເຮືອນແມ່ຮັກຫັ້ນ. ໂອ້ ອັນຕະລາຍແບບນັ້ນເນາະ. ແມ່ນ ນ້ອງຢ້ານເດ້ ນ້ອງເລີຍບໍ່ຢາກນອນເຫັນ. ມັນບໍ່ມີຄວາມປອດໄພເນາະ. ແມ່ນ ບ່ອນເຮົາຢູ່ເນາະ. ແມ່ນ ບໍ່ມີຄວາມປອດໄພເດ້ ເຮົາກໍເລີຍໄປຢູ່ພຸ້ນເຫັນ. ແມ່ນ ແມ່ນຄວາມຢູ່ ພີ່ນ້ອງ ເປັນແມ່ຍ່າແມ່ຍິງເນາະ. ແມ່ນ ເຮົາຢ້ານ ຍາມ ກາງຄ່ຳ ກາງຄ່ຳກາງຄືນ ຄົນອັນນັ້ນແບບຄົນບ້າກໍຫຼາຍ ຫຼາຍແຖວນັ້ນເຫັນ. ໂອ້ ແມ່ນແລ້ວເນາະ. ແຖວນັ້ນ ນ້ອງຢ້ານ. ແຖວໄອ້ຕະຫຼາດເຊໂປນຫາຫຼາຍໄດ໋. ຫຼາຍແຮງເດ້ ບາງທີມັນຍ່າງມາ ຈັກໜ້ອຍຍ່າງມາ ສຳລູບສຳລາບມາ ໂອ້ຍ ຢ້ານ ຊິວ່າຈັ່ງໃດລະເນາະ. ແມ່ນ ນ້ອງເລີຍຢ້ານເລີຍ ນ້ອງກໍເລີຍໄປນອນເຮືອນແມ່ຮັກ ແຕ່ນອນເຮືອນເພິ່ນເຮົາກໍຍັງເກງໃຈອີກເດ້. ເອົ້າ ບໍ່ແມ່ນເຮືອນເຮົາເອງເນາະ. ແມ່ນ ເຮົາ ນ້ອງຍັງເກງໃຈນີ້ນະ ທັງເກງໃຈນັ້ນແດ່ນະ. ເກງໃຈແທ້ແຫຼະ. ແມ່ນ ຄັນວ່າເປັນຂ້ອຍຄືກັນ ຈຸມຂ້ອຍມາ ຈຸມຂ້ອຍຍັງບໍ່ກ້ານອນເຮືອນເຂົາເຈົ້າຫັ້ນນະ ແບບວ່າມັນ ເຮົາເກງໃຈຫັ້ນນະອ້າຍ. ແບບວ່າມື້ໜຶ່ງໄດ້ຢູ່ ນ້ອງກໍເລີຍຕັດສິນໃຈວ່າຊິອັນນັ້ນເມືອຊະ. ຄັນວ່າມື້ດຳໃດຫາໄດ້ຢູ່ ຄັນວ່າໃຫ້ນອນຕະຫຼອດເປັນເດືອນນີ້ ປ້າ. ແມ່ນ ເບິ່ງນ້ອງ ໂອ້ຍ ເກງໃຈສຸດໆເລີຍ. ໂອ້ ແບບວ່າ ແຕ່ເຮົາກໍເຮັດຢູ່ ເຫັນວຽກເຫັນ ຈັກເຮົາກໍຈັ່ງໃດແຫຼະ ເກງໃຈເພິ່ນແດ່ເຫັນ. ກໍເລີຍຕັດສິນໃຈອັນນັ້ນຊ້ຳ. ແມ່ນ ແລະອີກຢ່າງກໍວຽກມັນນັ້ນເມື່ອຍແດ່ ໜັກເນາະ ແມ່ນ ໜັກແດ່ ແລະອີກຢ່າງກໍຫາບ່ອນຢູ່ບ່ອນເຊົານີ້ແຫຼະ. ແລະເພິ່ນວ່າ ເອີຍເວດລາວວ່າ ອັນນັ້ນລາວວ່າ ອຸຊິຢ້ານຫຍັງ ລາວວ່າຄົນຫຼາຍໆ ໂອ້ຍ ຫຼາຍກໍຮູ້ຢູ່ຂ້າງໆເນາະ. ແມ່ນ ຈັກໃຜຊິຮູ້ເຂົານອນເນາະ ໂຕຫ້ອງ ໂອ້ຍ. ໂອ້ ແທ້ແຫຼະ. ນອນບໍ່ຮູ້ຫຍັງ ເຮົາຢ້ານ ເຮົາວ່າ. ເຮົາກໍເລີຍໄປນອນເຮືອນແມ່ຮັກ ແລ້ວນອນເຮືອນເພິ່ນກໍຍັງເກງໃຈແຮງ. ເພິ່ນມີຈັກຄົນເຮືອນເພິ່ນ? ຫຼາຍຢູ່ ແມ່ກັບພໍ່ນະ ເຂົານອນຢູ່ນາເຫັນ. ແມ່ເຖົ້າຢູ່ ແລ້ວກໍເອີຍ ແລ້ວກໍນ້ອງ ສີ່ຄົນ ຫ້າຄົນ ຈຸມເຮົາຢູ່ຫັ້ນ ຫ້າຄົນເອື້ອຍນ້ອງ. ບາງທີຕອນເຊົ້າຈຸມເຮົາກໍສອງຄົນລະໄປໂຮງຮຽນເດ້. ແລ້ວກາງເວັນລະມີແຕ່ແມ່ເຖົ້າຢູ່ຫັ້ນ. ຕອນເຊົ້າຊຸມເຈົ້າລຸກຈັກໂມງ ໜຶ້ງເຂົ້າບໍ່ ຫຼືວ່າຈັ່ງໃດ? ແມ່ນ ໜຶ້ງເຂົ້າ. ບາງທີນະແມ່ເຖົ້າໜຶ້ງ ບາງທີກໍຊຸມເຮົາແບບເອົາຫຍັງນຳ ຕັກນຳ ເຮົາກໍເຮັດຊ່ອຍເພິ່ນແຫຼະ ລ້າງຖ້ວຍອີ່ຫຍັງແຫຼະ. ຄືຢູ່ເຮືອນເຮົາແຫຼະເນາະ. ແມ່ນ ເຮັດຄືນັ້ນແຫຼະນ້ອງນະ. ຕື່ນເຊົ້າມາກະເຮັດນັ້ນແລ້ວ ແລ້ວຕັກນ້ຳໃສ່ຫ້ອງນ້ຳອີ່ຫຍັງແລ້ວກະໄປລ້າງໜ້າອີ່ຫຍັງ ແລ້ວກະແຕ່ງໂຕກະໄປວຽກ. ໄປວຽກມາຕອນແລງກະຊື້ຂອງກິນຫຍັງກະກິນເຂົ້າ ລ້າງຖ້ວຍ ຊື້ຕະຫຼາດແລງຫັ້ນເນາະ. ແມ່ນ ຊື້ ບາງທີບາງມື້ກໍຊື້ ບາງທີກໍບໍ່ໄດ້ຊື້ເຫັນ. ບາງທີເຂົາພໍເຂົາແບບມີຂອງກິນ ເຂົາບອກ ເຂົາບໍ່ໄດ້ຊື້ ແລ້ວເພິ່ນໂທມາເດ້ເຫັນ. ຖ້າບໍ່ມີແລ້ວເຮົາກໍຊື້. ປະມານທຸ່ມໜຶ່ງບໍ່ ຫຼືວ່າ ປະມານນັ້ນ ທຸ່ມໜຶ່ງນີ້ປະມານ 7 ໂມງ. ແມ່ນ 7 ໂມງ ປະມານ 7 ໂມງເລີກຫຍັງເນາະ. ແມ່ນ ກໍເຮົາປິດຮ້ານເນາະ ປະມານເບິ່ງ 6 ໂມງເຄິ່ງເດ້ ກໍເກັບເຄື່ອງເຂົ້າແລ້ວບັດນີ້ນະ ແລ້ວກໍເກັບເຄື່ອງເຂົ້າ ແລ້ວກໍໄປຮ້ານອ້າຍ ແລ້ວໄປເອົາລົດ ແລ້ວກໍເມືອບັດນີ້ເຫັນ. ລູກເພິ່ນກໍມີບໍ່? ມີ. ລູກອັນເຈົ້ານາຍເຈົ້າ ມີ ວ່າຍັງເບິ່ງນ້ອງນຳແຫຼະ ນ້ອງຢ້ານລູກລາວດື້ນະ. ບໍ່? ມັນກັດເຮົາພ້ອມ ມັນຕີພ້ອມ ລູກລາວນະ ບໍ່ຟັງຄວາມ. ດື້ຂະໜາດນັ້ນບໍ່? ດື້ອີ່ຫຼີໃດ໋ ເຈົ້າຈັບມັນນີ້ ມັນແລ່ນໃນທາງນີ້ ມັນກັດມືເນາະ. ເດັກນ້ອຍໃຫຍ່ປານໃດ? ປະມານ 3 ປີແຫຼະ. ໂອ້ 3 ປີນີ້ ກຳລັງດື້ແຫຼະ. ແມ່ນ ເນາະ ແບບວ່າ 3 ປີ. ຄົນ ຄົນຫວຽດ. ຄົນຫວຽດບໍ່? ແມ່ນ ຄົນຫວຽດ. ຊິດື້ຄັກປານຫຍັງຕິ? ເຮົາເວົ້າແລ້ວມັນບໍ່ຮູ້ລະພາສາເຮົາເດ້. ຈັກວ່າຄືເວົ້າຫຍັງ. ດື້ແຮງເນາະ. ມັນດື້ແຮງ ແລ້ວເຮົາເວົ້າບໍ່ເປັນເດ້ພາສາມັນ ແລ້ວມັນບໍ່ເຂົ້າໃຈເຮົາ ແລ້ວແຮງມັນດື້ ມັນຕີເຮົາ. ໂຕເວົ້າພາສາລາວ ເຂົາເວົ້າພາສາຫວຽດ. ເວລາຮ້າຍ ຮ້າຍພາສາບ້ານເຮົາແຮງແລ້ວເນາະ ບໍ່ຈັກເນາະ ມັນບໍ່ເຂົ້າໃຈເດ້ ແຮງໜັກໜາພີ່ນ້ອງເອີຍເນາະ ຈັກມັນເວົ້າຫຍັງບໍ່ເຂົ້າໃຈມັນ ເດັກນ້ອຍໄວສ່ຳນີ້ ໂອ້ຍ ແມ່ນ ເອົາຍາກ ເອົາຍາກ ບາງທີແລ່ນອອກທາງພຸ້ນແຫຼະ ໂອ້ ແລ່ນໄປໄນ ບາງທີນະເຮົາກໍນຳບໍ່ທັນເພິ່ນ ເຫັນບາງທີນະເພິ່ນແລ່ນ ໄວໆ ດື້ເນາະ ແມ່ນ ມີເດັກນ້ອຍນຳເນາະ ບ່ອນເຮັດວຽກເນາະ ແມ່ນ ລູກລະສາມຄົນ ລະສອງຄົນໃຫຍ່ ລະສອງຄົນເນາະ ຜູ້ໜຶ່ງແຫຼະດື້ ນ້ອງຊາຍລາດື້ ໜັກນຳໂຕນີ້ເນາະ ແມ່ນ ໂຕນີ້ພ້ອມ ໂອ້ ຫຼາຍໆຢ່າງເລີຍພີ່ນ້ອງເນາະ ແມ່ນ ມີແຜນຊິໄປເຮັດວຽກຢູ່ໃສບັດນີ້ເນາະ? ໂອ້ ນ້ອງຍັງບໍ່ຮູ້ ບາງທີນ້ອງກໍບໍ່ໄດ້ໄປ ເບິ່ງກ່ອນ ຍັງບໍ່ຮູ້ ອໍ ບາງທີກໍບໍ່ໄດ້ໄປເດ້ ເບິ່ງກ່ອນ ເບິ່ງສະພາບກ່ອນເນາະ ແມ່ນ ສະຖານະການກ່ອນ ແມ່ນ ບາງທີກໍໄປຍັງບໍ່ໝັ້ນໃຈຫັ້ນນາ ວ່າໄປຫຼືບໍ່ໄປຍັງບໍ່ຮູ້ນະຄຳຕອບ ດຽວນີ້ ຄືນ້ອງນາງນີ້ກໍ ແມ່ນຄືກັນ ກໍຍັງບໍ່ໄດ້ໄປເນາະ ແມ່ນ ນ້ອງຄຳກໍຄືທີ່ຮູ້ແຫຼະ ແມ່ນ ພີ່ນ້ອງ ຍັງບໍ່ທັນໄປ ແລ້ວຂ້ອຍກໍບໍ່ໄດ້ໄປ ຍັງຊິເສຍຫຍ້າໂນ່ນນີ້ນັ້ນຫຼາຍໆຢ່າງ ເພາະວ່າຍາມນີ້ມັນ ແມ່ນ ຍາມປູກເຂົ້າພີ່ນ້ອງເອີຍເນາະ ແມ່ນ ຄັນວ່າແລ້ວວຽກແລ້ວງານຕອນນັ້ນນີ້ຄືຢູ່ເນາະ ແມ່ນ ໄປ ມັນຕົກແລ້ງໄປແລ້ວກໍມັນບໍ່ມີອີ່ຫຍັງເຮັດຫັ້ນນະພີ່ນ້ອງ ແມ່ນ ແຕ່ຍາມນີ້ກໍເນາະ ນຳເຂົ້າ ເສຍຫຍ້າ ແມ່ນ ພີ່ນ້ອງເນາະ ມັນພໍເຮັດຢູ່ ຢູ່ບ້ານເຮົາພີ່ນ້ອງ ຍາມນີ້ນະ ຍາມແລ້ງນີ້ຈັກຊິເຮັດຫຍັງເນາະ ແບບມັນບໍ່ຈັກແນວຊິເຮັດເດ້ພີ່ນ້ອງເອີຍ ຄັນວ່າມີວຽກມີງານກໍພຸ້ນແຫຼະ ໄປສະຫວັນພຸ້ນແຫຼະ ຫຼືວ່າວຽງຈັນ ແມ່ນ ຄົນແຖວເຂດແຖວບ້ານນ້ອງວົງນີ້ ເພິ່ນຊິເນັ້ນໄປເຮັດ ງານສະຫວັນວຽງຈັນຫັ້ນນະ ສະຫວັນວຽງຈັນ ບາງທີກໍຢູ່ເຊໂປນເນາະ ແມ່ນ ຂ້ອຍເຫັນຫຼາຍ ສ່ວນເຊໂປນນີ້ຫຼາຍແຮງ ຫຼາຍຢູ່ຫັ້ນນີ້ ເພາະວ່າມີແຕ່ຄົນຫວຽດເນາະ ເພິ່ນມາຄ້າຂາຍຢູ່ນີ້ ແມ່ນ ແລ້ວເພິ່ນກໍເອົາ ຂາຍເຄື່ອງຢູ່ໃນນັ້ນ ມີແຕ່ຂາຍເຄື່ອງ ແຕ່ຊຸມນ້ອງນີ້ເຮັດຢູ່ນອກຫັ້ນ ແນມມີແຕ່ຄົນມາແຕ່ແຖວບ້ານນອກນະ ເວລາເຮົາໄປຊື້ເຄື່ອງຊື້ຂອງກໍໄດ້ ແມ່ນ ແບບມີແຕ່ລາວເທິງເຮົານີ້ແຫຼະ ແລ້ວກໍຄົນຫວຽດເພິ່ນເປັນເຖົ້າແກ່ພີ່ນ້ອງ ແມ່ນ ຫຼາຍ ແມ່ນ ຢູ່ເຊໂປນຫຼາຍແຮງ ຢູ່ເມືອງເຊໂປນນີ້ຄືແບບເນາະ ແມ່ນ ແຕ່ລະໝູ່ບ້ານເພິ່ນກະ ເພິ່ນບໍ່ໄດ້ເຮັດຫຍັງເດ້ ບາງທີເພິ່ນກໍມາຮັບຈ້າງເງິນເດືອນ 2 ລ້ານປາຍ ຄືນ້ອງວົງເພິ່ນເວົ້າແຫຼະ ແມ່ນ 2 ລ້ານ ບາງຄົນກໍ 2 ລ້ານ 3 ລ້ານສູງສຸດເນາະ 3 ລ້ານສູງສຸດຢູ່ໃນຫັ້ນ ເຂົາຂາຍ ເຫັນເຂົາຂຶ້ນເຮືອນ 3 ລ້ານ ແມ່ນ ແຕ່ກິນເຂົ້າເອງ ເຫັນ ກິນເຂົ້າເອງໝົດຢູ່ໃນຫັ້ນ 3 ລ້ານເຂົາຂຶ້ນ ຖ້າເດືອນ ມາເດືອນແລກເຂົາກໍໃຫ້ 2 ລ້ານ 5 ເຫັນ ມາແລ້ວເຂົາຂຶ້ນ 3 ລ້ານເຮີ ເບິ່ງ ຖ້າເປັນເງິນລາວ ໂອ້ ປະມານ 4-5 ພັນ ເອີຍ ເງິນໄທເນາະ ເງິນລາວ 3 ລ້ານ ເງິນໄທກໍປະມານ 5,000 ປາຍເນາະ ເທົ່ານັ້ນ ແມ່ນ ສ່ຳນັ້ນແຫຼະ ແຖວບ້ານເຮົາ ກໍເກືອບ 6,000 ພຸ້ນແຫຼະພີ່ນ້ອງເອີຍເນາະ ກໍໄຄແດ່ ຄັນວ່າງານເບົາໄດ໋ ແມ່ນ ກໍຂາຍເຄື່ອງຊື່ໆ ຢູ່ໃນ ແມ່ນ ກໍອອກເຄື່ອງນັ້ນແຫຼະ ຄັນວ່າງານເນາະ ງານໜັກກໍບໍ່ໄຫວ ບໍ່ໄຫວເນາະ ແມ່ນ ແຕ່ຂາຍເຄື່ອງນີ້ບໍ່ໜັກ ຖ້າສົມມຸດມັນຂາຍແຕ່ເຄື່ອງໄດ້ ເຫັນມັນເຮັດທົ່ວໄປ ເຮົາກໍບໍ່ໄຫວ ມັນເກີນໜ້າທີ່ເນາະ ກໍຮູ້ຢູ່ວ່າໂຕໃສ ກໍເກີນໜ້າທີ່ ເຮົາກໍບໍ່ໄຫວຄືກັນ ສົມມຸດວ່າຂາຍແຕ່ເຄື່ອງກໍຂາຍແຕ່ເຄື່ອງກໍໂອເຄ ແມ່ນ ຂາຍແຕ່ເຄື່ອງ ແລ້ວເຮົາກໍເກັບເຄື່ອງອີ່ຫຍັງນີ້ ກໍຂາຍ ອັນນີ້ບວກຫຼາຍຢ່າງເນາະ ໂອ້ຍ ຫຼາຍຢ່າງ ຂະໜາດກິນເຂົ້າຕົວເອງກໍຍັງໄປລ້າງຖ້ວຍໃຫ້ໂຕ ບາງທີກໍຖູ ຫ້ອງ ຖ້ວຍກໍໃຫ້ລ້າງໃຫ້ບໍ່? ລ້າງ ໂອ້ ອັນນີ້ຂ້ອຍລ້າງຖ້ວຍເລີຍ ຕື່ນເຊົ້າມາເດີ ເຈົ້າກໍໄປຫັ້ນອ້າຍເດີ ລ້າງຖ້ວຍ ຖູອັນນັ້ນ ເຊັດຫຍັງນັ້ນແຫຼະ ຫຼາຍຢ່າງນະ ຂ້ອຍໄປເຊັດຖ້ວຍອີ່ຫຍັງ ບາງທີກໍຖູຫ້ອງ ຂ້ອຍເຮັດໄປໝົດເລີຍ ຂ້ອຍບໍ່ປະລະ ເພິ່ນເວົ້າ ກໍເພິ່ນເວົ້າ ໂອ້ ໂຕນະ ເອົາ ກໍຊິບໍ່ໃຫ້ໝູ່ໄຫວໄດ້ ໂຕພັດໃຊ້ເພິ່ນເນາະ ເກີນໜ້າທີ່ ຮູ້ຢູ່ຈະໄດ້ເງິນກະ ມັນກະເກີນໜ້າທີ່ໂພດ ເຮົາກະບໍ່ໄຫວເອີຍ ມັນຫຼາຍເນາະ ຕອນແລກຄືເວົ້າວ່າຂາຍເຄື່ອງ ບໍ່ ຕອນແລກເວົ້າວ່າຂາຍເຄື່ອງ ຄັນນ້ອງຮູ້ນ້ອງກໍບໍ່ໄປ ແມ່ນວ່າຂາຍເຄື່ອງຢ່າງດຽວບໍ່ເພິ່ນເວົ້າ ບໍ່ໄດ້ມີອັນ ເພິ່ນໄດ້ເວົ້າ ມີແຕ່ຂາຍເຄື່ອງເພິ່ນວ່າ ນີ້ແຫຼະຫຼັກການເພິ່ນຢາກໄດ້ລູກນ້ອງເປັນແນວນີ້ ບັດພໍເຮົາຢູ່ໄປນຳດົນໆ ແລ້ວກໍເອົາ ແຫຼະ ກໍຄືນ້ອງເວົ້າ ເຫັນນ້ອງວ່າ ນ້ອງໄປລອງເບິ່ງ ນ້ອງວ່າ ເຫັນຖ້າລົດບໍ່ໄດ້ກໍນ້ອງຕ້ອງຢູ່ໄດ້ເດືອນໜຶ່ງ ນ້ອງເວົ້າ ເຫັນ ແມ່ນໆໆ ເດ ນ້ອງກໍໄດ້ຢູ່ໄດ້ເດືອນໜຶ່ງ ແລ້ວກໍພໍ ເຫັນ ພໍໄດ້ເງິນມາເນາະ ກະເທີນໄປເດ້ ຢູ່ເຄິ່ງເດືອນ ໝົດເດືອນ ກໍຖືວ່າເຈົ້າກໍມີຄວາມອົດທົນສູງຢູ່ເດ້ ເຂົາວ່າ ແບບວ່າຢູ່ໄດ້ຮອດເປັນເດືອນ ຖ້າເປັນຄືຂ້ອຍນີ້ ໂອ້ ແບບວ່າລູກລາວກໍຂີ້ດື້ ນັ້ນນີ້ອົດ ຍັງວ່ານ້ອງນະ ມີຫຼາຍໆຢ່າງຫັ້ນນະ. ແມ່ນ ໂອ້ ບໍ່ເກີນ 2 ມື້. ແມ່ນ ແຕ່ນ້ອງນະອົດໄດ້ ຖ້າໄດ້ໄປແລ້ວຕ້ອງອົດນັ້ນ ຢູ່ບໍ່ຮອດອັນນັ້ນ ຖ້າມັນທຸກອີ່ຫຼີກໍອົດໄດ້ເດືອນໜຶ່ງຊະ. ກໍໄດ້ເດືອນໜຶ່ງອີ່ຫຼີພີ່ນ້ອງເນາະ. ແມ່ນ ເພິ່ນກໍໄດ້ເດືອນໜຶ່ງເນາະ ກໍໄດ້ເງິນພໍໄດ້ມາຊື້ປາແດກແປ້ງນົວ. ແມ່ນ ໂອ້ ຈັກຊິໄດ້ຫຍັງ ໄດ້ແຕ່ຕົວເລກຫັ້ນແຫຼະ. ບໍ່ ບໍ່ໄດ້ຫຍັງ. ເຫັນຢູ່ບໍ່ເງິນ? ເຫັນ ແຕ່ວ່າເບີກໃຫ້ແມ່ຕອນນັ້ນ. ເບີກພ້ອມ? ນ້ອງເບີກກ່ອນເດ້ ໃຫ້ແມ່ເດ້. ອໍ ນ້ອງໃຫ້ລ້ານ 4 ເດ້ ນ້ອງເອົາລ້ານໜຶ່ງ. ນ້ອງໃຫ້ແມ່ເບີກກ່ອນ. ເບີກນຳເພິ່ນ. ແມ່ນ ແຕ່ວ່າເຈ້ເພິ່ນກໍດີຄືກັນ ເຫັນເພິ່ນໃຫ້ເບີກກ່ອນໄດ້ໃດ. ນ້ອງມາຍັງບໍ່ສອງສາມມື້ແລ້ວໃຫ້ເບີກໄດ້ ເບີກໄດ້ແລ້ວອະ. ເພິ່ນເບີກ ໃຫ້ເບີກໄດ້. ແມ່ນ ອັນນີ້ນະ ລາວຍັງ ມື້ວານນີ້ນະ ລາວກໍໃຫ້ນ້ອງເຫັນ. ອໍ ລາວໃຫ້ ເພິ່ນບໍ່ໄດ້ອັນນະບໍ່ ອັນໄປຢູ່ຈັກມື້ເພິ່ນໃຫ້ເບີກເງິນໄດ້? ເບີກໄດ້ເລີຍ ບາງທີເຮົາຢູ່ໄດ້ ຕອນນັ້ນເຮົາຢູ່ແບບຢາກໄປບຸນນຳໝູ່ເດ້ ກໍຂໍໄປແວະ ລາວກໍໃຫ້. ລາວເບີກເຮີ ຕອນບຸນບ້ານສົບນ້ຳຫັ້ນ ຕອນວັນທີ 24 ຫັ້ນເດ້ ລາວໄປຈັກ ບໍ່? ລາວໃຫ້ເບີກໄດ້. ອໍ ເຈ້ນັ້ນ ໃຫ້ເບີກໄດ້. ດີແບບນັ້ນກໍຍອມຮັບວ່າດີຄືກັນ. ແຕ່ວ່າມັນໃຊ້ເວກຫຼາຍ ແຕ່ເລື່ອງດີ ດີໃດ໋ ໂອ້ຍ ຕະຫຼົກແຮງຢູ່ນຳລາວ ກໍມ່ວນຢູ່ຫັ້ນ. ດຽວນີ້ລາວເວົ້າໃສ່ເຮົາວ່າ ຖ້າຕໍ່ມື້ນີ້ນະ ເຈົ້າມາ ເຈົ້າຂາຍເຄິ່ງນະເບິ່ງເດີ. ດຽວນີ້ລາວເວົ້າເຫັນເອົາອີກ ຫຼືວ່າເຈົ້າຮຽນເສີມສວຍໄດ້ ແຕ່ລາວຢາກສອນເຮົາໃຫ້ຮຽນເສີມສວຍ. ເຈົ້າຄືບໍ່ຮຽນເສີມສວຍຊະ? ກໍຮຽນ ແຕ່ວ່າເອີຍ ມີເອີຍໄດ້ເຫັນ ລາວ ແຕ່ຄົນອື່ນມາຢູ່ລາວພັດບໍ່ສອນເດ້ ຜູ້ໜຶ່ງນະ ໝູ່ເຮົາຜູ້ໜຶ່ງລາວມາກ່ອນເຮົາລາວບໍ່ສອນ ແຕ່ເຮົານະສອນ. ໃຫ້ເຮົາໄປເຮັດ ລາວເຫັນເຮົາເຮັດ ລາວເຫັນເຮົາເຮັດເດ້. ລາວເຫັນເຮົາເຮັດສະອາດເບິດເຮືອນ ລາວເບິ່ງ ເຈົ້າກໍເບິ່ງຄົນຄືກັນເນາະ. ເຂົາເບິ່ງໃນກ້ອງ ເຂົາເຫັນແລ້ວເຂົາເຮັດ. ແຕ່ຄົນມາຢູ່ແຕ່ກ່ອນ ແບບວ່າ ໂອ້ຍ ວົງເອີຍວ່າ ວຽກຫຼາຍຊ່ຳນີ້ ລາວເຮັດໝົດມື້ກໍບໍ່ແລ້ວ ແຕ່ຂ້ອຍປຶດດຽວເຮັດ. ໂອ້ ແລ້ວແບບວ່າລາວກໍຄ່ອຍເຮັດໄປນານີ້ນະ. ແມ່ນ ນີ້ຂ້ອຍເຮັດເດ້ ບາງທີລາວໃຫ້ເຊັດເຄື່ອງ ເຫັນເຄື່ອງມັນລະລາຍເຂົ້າຮອຍນະ ເຮົາກໍເອົາລົງມາເຊັດໝົດ ຂີ້ຝຸ່ນເດ້. ຂີ້ຝຸ່ນມັນເກາະເນາະ. ແມ່ນ ເຊັດແລ້ວກໍຈັດຄືນຄືເກົ່າເດ້ ບາງທີນະ ແລ້ວກໍຈັດເກີບ ເຊັດເກີບຫຍັງນະ ຖ້າລູກຄ້າມາເຮົາກໍຂາຍ ເຫັນຮ້ານອ້າຍມັນມີແຕ່ຜູ້ຊາຍ ເກີບຜູ້ຊາຍ ເຫັນຜູ້ຊາຍເຂົາມາຂາຍ ມາຊື້ ເຫັນ ເຮົາກໍຂາຍເດ້. ເນາະ ແມ່ນ ມັນກໍຈັກຊິວ່າຈັ່ງໃດແຫຼະ ກັບໝູ່ເດ້ ເຫັນແບ່ງກັນ ດຽວນີ້ໄຄແຕ່ນ້ອງແວ່ນ ແຕ່ຕອນນັ້ນແລກແຫຼະ ເບິ່ງນ້ອງໄປເດີ ຕອນເຊົ້າກໍໄປຮ້ານອ້າຍ ເຫັນມາແຕ່ຮ້ານອ້າຍ ບາງທີລູກຄ້າມາຮ້ານເອື້ອຍຫຼາຍ ກໍໄປຂາຍເຄື່ອງຊ່ອຍເອື້ອຍອີກ. ຖ້າລູກຄ້າມາຮ້ານອ້າຍກໍໄປຮ້ານອ້າຍອີກ ທ່ຽວໄປທ່ຽວມາ ຂີ່ລົດນ້ອງກໍຍັງຢ້ານຢູ່. ບາງທາງຕອນນັ້ນນະ ແຕ່ ແລ້ວກໍປະມານໃດເນາະ ບາງທີດຽວນີ້ລະ ແບ່ງກັນກັບໝູ່ເຫັນ ປັນກັນ ແລ້ວມື້ນີ້ລະໂຕໄປຮ້ານອ້າຍເຫັນ ແລ້ວມື້ອື່ນລະເຄາະອີກໄປນີ້ນະ. ໄປແບບນີ້ ແບ່ງກັນ ແບບນັ້ນເນາະ. ແມ່ນ ໄຄແນ່ຊ່ວງນີ້ນະ ແຕ່ວ່າເຮົາ ໃຜກໍບໍ່ຢາກຢູ່ຮ້ານອ້າຍເດ້ ລູກລາວດື້ເດ້. ຂີ້ດື້ແຮງ. ຄັນຢູ່ຮ້ານເອື້ອຍລະຢາກຢູ່ ໃຜກໍຢາກຢູ່ຮ້ານເອີຍ. ຢູ່ບ່ອນສີ່ແຍກເດ້ ຮ້ານເອີຍອະ ຮ້ານອ້າຍລະ ຮ້ານຕັດເສື້ອຜ້າຫັ້ນເດ້ ຕໍ່ໜ້າຄິວລົດຫັ້ນ. ຢູ່ພຸ້ນຫັ້ນແຫຼະ ຮ້ານອ້າຍ. ໂອ້ ພີ່ນ້ອງເອີຍເນາະ. ແມ່ນ. ງານນີ້ກໍໜັກ ພີ່ນ້ອງເອີຍເນາະ. ໜັກເຕີບຢູ່. ຄວາມຝັນນີ້ຊິເປັນຈັ່ງໃດເດ້ ເຮືອນຊານນີ້ເນາະ? ບໍ່ຮູ້ເລີຍອ້າຍເອີຍ ນັ້ນລະວ່າ ພໍຢູ່ພໍກິນກໍພໍສ່ຳນີ້ ມັນກໍພູມໃຈຢູ່ສ່ຳນີ້. ຢູ່ກັບແມ່ເນາະ. ແມ່ນ ຢູ່ກັບແມ່ສອງຄົນ ຍັງວ່າ ສູ້ວຽກກໍບໍ່ໄຫວເດ້ ຮ່າງກາຍບໍ່ໄຫວ ວ່າເປັນໄຂ້ກ່ອນ. ເປັນໄຂ້ກໍໄປຫາໝໍຢູ່ບໍ່? ໄປ. ໝໍວ່າເປັນໄຂ້ອີ່ຫຍັງ? ເປັນຫວັດຊື່ໆ ແລ້ວກໍ ໄຂ້ຫວັດບໍ່? ແມ່ນ ບາງທີຕອນນັ້ນນະໜາວ ໄຂ້ແລ້ວກໍໜາວ. ອໍ ໜາວເດ້ ນ້ອງບໍ່ໄຫວເຫັນ ແລ້ວນ້ອງກໍເລີຍມາເຫັນ ນ້ອງກະໂຕລົງ ເຫັນມັນຈ່ອຍລົງ. ແລ້ວຕອນນັ້ນລະຜະລິກຕີນ ຕີນຊ້ຳໝົດເລີຍ ຜະລິກ ເຫັນວ່າຜະລິກເກີບບັກແຮງ. ເກີບສູງບໍ່? ບໍ່ສູງ ແຕ່ມັນຜະລິກ ບໍ່ຮູ້ນະ ເຮົາອັດປະຕູແລ້ວມັນຜະລິກຈັກໝ່ອງໃດ. ອໍ ແບບວ່າມັນຕ້ອງມີນະເນາະ ເວລາເຮົາອັນ ແບບວ່າເຮົາຖອຍ ຫຼືວ່າເຮົາອີ່ຫຍັງ ແມ່ນ ແລ້ວມັນຜະລິກເກີບເຮົາເດ້. ຂາແພງເລີຍບໍ່? ແພງເດ້. ແບບວ່າມັນ ໄປກວດເດ້ ໄປກວດເດ້ ເຂົາຈົນໃສ່ອັນນັ້ນນະ. ມັນໃສ່ເຝືອກໃຫ້ບໍ່? ໝໍໃສ່ເຝືອກໃຫ້. ຂ້ອຍໄປໄດ້ເບິ່ງນີ້ແຫຼະ ນີ້ເບິ່ງນີ້ເລີຍ. ຍັງໄຄແດ່ລະບໍ່? ມັນຍັງເຈັບຢູ່ຫັ້ນ ດົນເຕີບແລ້ວນະ. ອໍ ຂາຈົນແພງເນາະ. ເອີ ຂ້ອຍຈົນຍ່າງບໍ່ໄດ້ເລີຍ ຂ້ອຍຍັງໄປເຮັດວຽກເລີຍ ເຈັບຕີນ. ເດ້ ລູກເພີ່ມມາເຮັດໄດ້ ແຂ່ງຜະລິດກໍໄປບໍ່? ໂນ ນ້ອງໄປສູ້ວຽກ ຍັງວ່າ ສູ້ແຮງ. ເອີ ແລ້ວມັນເສຍນັ້ນໄປກວດ ແລ້ວໝົດເງິນເທົ່າໃດກໍ ຈັກລ້ານ? ບໍ່ຮອດລ້ານ ປະມານ 530,000 ແຕ່ບໍ່ແມ່ນເງິນນ້ອງດອກ ເງິນອັນນັ້ນ ເຖົ້າແກ່ ອ້າຍໃຫ້ ບໍ່ ເຖົ້າແກ່ບໍ່ໃຫ້. ແມ່ນເນາະ ແມ່ນ ອ້າຍລາວພາໄປເດ້. ພາໄປກວດ ຕອນແລກນ້ອງເລີກວຽກເນາະ ແລ້ວເຂົາພາໄປກວດ. ແມ່ນ ເຈັບນີ້ແຫຼະ ຂາ ໄອ້ແຂ້ງຜະລິກ. ຂ້ອຍໄປວຽກຕໍ່ ຕື່ນເຊົ້າມາກໍໄປ ຈົນໄຫ້ ຍ່າງຢາກເຜວ ຢາກເຜວແລ້ວຕິ. ເອີ ກໍຍ່າງໄປໂລດແຫຼະ ບໍ່ຢາກໃຫ້ເຂົາ ເບິ່ງຕໍ່ສູ້ ຍັງວ່າສູ້ແຮງ ສູ້ຊີວິດແຮງບໍ່ນ້ອງນະ ກໍຍັງໄປເຈັບຕີນເຂົາຈົນວ່າບໍ່ໂຕຂຶ້ນ. ຂ້ອຍແກະເຝືອກ ຕື່ນເຊົ້າມາຂ້ອຍແກະເລີຍ ໝໍໃສ່ ບອກໝໍ ໝໍໃຫ້ໃສ່ ແຕ່ຂ້ອຍບໍ່ໃສ່ເລີຍ ມັນຍ່າງ ແກະເຝືອກອອກ. ເອີ ແລ້ວຂ້ອຍໃສ່ເກີບ ແລ້ວຂ້ອຍຍ່າງ ຍັງວ່າສູ້ຊີວິດແຮງ. ເພາະມັນກາງຄືນແລ້ວມັນເຈັບເນາະ ມັນມຶນ ຂະໜາດໝໍສັກຢາເຮີໃດ ກໍຍັງເຈັບເດີ ກາງຄືນເດ້ນ້ອງ ແບບມັນມຶນ ເຫັນນ້ອງບໍ່ໄດ້ນອນ 1 ໂມງ ແລ້ວກໍບໍ່ໄດ້ນອນກິນຢາ. ໂອ້ ດຽວນີ້ລະມັນດີແລ້ວ ເຫັນໃນໝ່ອງນີ້ແຫຼະ ເຫັນມັນຍັງນູນໆຢູ່ ເຫັນ ມັນຊ້ຳໝົດເລີຍ. ເອີ ນີ້ນະ ແມ່ນ ມັນຊ້ຳໝົດເລີຍນີ້ນະ ໝ່ອງຕີນເລີຍເນາະ. ເອີ ໝ່ອງນີ້ນະ ຜະລິກແບບນີ້ເດ້ ຜະລິກແບບນີ້ ເຫັນ ມັນເຂົາລົ້ມເດ້ ເຫັນ ນ້ອງອັດປະຕູ ເຫັນ ອັດປະຕູລົງ ເອີ ດຶງປະຕູລົງ ເຫັນແລ້ວ ຖອຍ ເອີ ມັນຖອຍໄດ້ ມີຕົວກໍ່ໃຫ້ເຫັນ. ບັດນີ້ລະ ເຮົາດຶງລົງຈວກແລ້ວກໍຖອຍ ເອີ ຖອຍແລ້ວລົ້ມປຶບ ບໍ່ຮູ້ເມື່ອແລ້ວ ຕອນລົ້ມນະບໍ່ຮູ້ເມື່ອ ຈະລຸກບໍ່ໄດ້ ລົ້ມຜູ້ດຽວ. ຈະລຸກບໍ່ໄດ້ ຍັງວ່າ ແລ້ວມັນຊາວເຈັບອັນໜຶ່ງ ວ່າຍ່າງຈະບໍ່ໄດ້ ບອກເອີຍ ປາຈົນດົນເຕີບ. ໃຜຊ່ອຍບໍ່? ຊ່ອຍຫຍັງ ຂ້ອຍຍ່າງເອງ. ຍ່າງເອງບໍ່? ເອີ ແລ້ວກໍຍັງຂາຍເຄື່ອງ ແລ້ວໄປບອກເອີຍ ເອີຍໂນດເຮີແດ່ ແລ້ວມັນຕຸ້ຍແຮງຊ່ຳນີ້. ໂອ້ ມັນໄຂ່ ແມ່ນ ມັນຈົນໄຂ່ ເອີ ມັນຈົນໄຂ່ເລີຍ. ໝໍບອກແລ້ວ ເຂົາສ່ອງອັນນັ້ນເດ້ ເຂົາວ່າມັນກະດູກມັນພິກໜ້ອຍໜຶ່ງຊື່ໆ ເຂົາວ່າ ໄປແລ້ວມັນກະດີເຫັນ ແລ້ວເຂົາວາງຢາໃຫ້ ຂ້ອຍຈົນຕື່ນ ໂອ້ຍ 500,000 ຄລີນິກຫວຽດເດ້ 500,000 ປະມານ ແມ່ນ ສອງອັນນັ້ນເດ້ ຄ່າຢາຫັ້ນແຫຼະແພງ. ແມ່ນໆ ເຂົາໃຫ້ຢາໃຫ້ກິນໝົດຍັງຢາ ໂອ້ຍ ຄັນຂ້ອຍຮູ້ຂ້ອຍບໍ່ໄປ ວ່າ ຊ່ວງຊຸມຂ້ອຍພາພໍ່ນ້ອງເອັດໄປກໍເບິດເປັນລ້ານປາຍ 2 ລ້ານ. ນີ້ແລ້ວມັນຜະລິກໜ້ອຍໜຶ່ງຊື່ເດ້ອ້າຍ ເຫັນທຳ ອັນນີ້ຍັງທຳມະດາຢູ່ ຍັງບໍ່ປານໃດ ກໍຄາຍແລ້ວບໍ່ເປັນຫຍັງເນາະ. ແມ່ນໆ ມັນຜະລິກ ຄັນວ່າມີແນວຫັກແນວຫຍັງເນາະ ແຮງຮັກສາດົນກວ່າຊິຫາຍຫັ້ນນະ. ແມ່ນ ອັນນີ້ນະນ້ອງກະ ໂອ້ຍ 2-3 ມື້ກວ່າຊິດີນະ. ຍ່າງໄປເຮັດວຽກຄືເກົ່າ ເອີ ເຮັດຄືບໍ່ເປັນຫຍັງນີ້ແຫຼະ. ເຂັ້ມແຂງ. ເອີ ກໍຍ່າງອຶບໆໄປເຮັດວຽກ ຂາຍເຄື່ອງ ລູກຄ້າຈົນຖາມ. ສູ້ຊີວິດເນາະ. ແມ່ນແລ້ວ ລູກຄ້າຖາມວ່າເປັນຫຍັງ ບອກເຂົາ ເອີຍ ຖາມລູກຄ້າເດ້ ບາງທີເອີຍ ດຶງໆ ເຫັນຖາມວ່າ ເອີຍ ເຮົາຜະລິກຕີນເດ້ ມັນຊິອັນນັ້ນບໍ່ ມັນຊິດີຢູ່ບໍ່ ມັນຊິເຊົາຢູ່ບໍ່ ມັນອັນນັ້ນເດ້ ມັນເຈັບຈົນໄຫ້ ໄຫ້ຄົນດຽວ ເອີ ເດ້ ມັນເຈັບແລ້ວເຮົາກໍໄຫ້ ເອີ ໄຫ້ເລີຍຕິ. ເອີ ໄຫ້ເລີຍ. ມັນຈັກຊິບອກໃຜ ເອີ ເຮົາບໍ່ກ້າບອກແມ່ເຮົາ ເຮົາບໍ່ບອກແມ່ເຮົາ. ແມ່ເຈົ້າກໍບໍ່ໄດ້ບອກລາວ? ເອີ ເຂົາບໍ່ໄດ້ຮູ້ເລີຍ. ຢ້ານລາວເປັນຫ່ວງບໍ່? ເອີ ເຂົາຢ້ານລາວເປັນຫ່ວງ ຂ້ອຍເລີຍບໍ່ໄດ້ບອກ ເຫັນມີແຕ່ແມ່ຮັກເຮົາເດ້ ແມ່ຮັກເດ້. ແມ່ຮັກກໍທຳແມ່ເຮົາຄືກັນເດ້ ເຂົາບອກວ່າຢ່າບອກແມ່ໂຕ ລາວເປັນຫ່ວງເດ້ ຂະໜາດຕອນນ້ອງຢູ່ສະຫວັນເຫັນນ້ອງເປັນໄຂ້ ເຫັນ ເອີ ນັ້ນລະ ນ້ອງເຂົ້າໂຮງໝໍ ແລ້ວບັດນີ້ລະ ພໍດີລະ ອັນນັ້ນ ເຈ້ເພິ່ນລະພໍດີຖ່າຍຮູບເຮົາລົງ ລະເພິ່ນເຫັນລະໂທມາ ໂອ້ຍ ຢ່າຂຶ້ນມາ ຂຶ້ນມາ ຕອນນັ້ນນະ ຕົວະລາວວ່າດີເຫັນ. ໃຜຢາກຂຶ້ນໄປ? ແມ່ເຮົາ ຢາກໄປເບິ່ງເຈົ້າ. ແມ່ນ ຕອນເຮົາຢູ່ສະຫວັນຫັ້ນເດ້ ຕອນນັ້ນເດ້ ເຮົາຢູ່ປີໜຶ່ງ 2 ປີ ກໍຕອນເຮົາຢູ່ສະຫວັນນະ ໂອ້ຍ ນັ້ນແຫຼະ ເຮົາບໍ່ຢາກໃຫ້ແມ່ເປັນຫ່ວງ ເຫັນເຮົາກໍເລີຍແບບເວົ້າວ່າດີຊະ ຕົວະອັນນີ້ນັ້ນ. ເຮົາກໍເປັນຫ່ວງເພິ່ນເຫັນ ຖ້າມື້ນັ້ນນະ ກໍກາງຄືນນີ້ແຫຼະ ເອີ ປະມານນັ້ນແຫຼະ ປະມານ 5 ໂມງເນາະ ນ້ອງຜະລິກເນາະ. ນ້ອງຜະລິກເດ້ ນ້ອງອັດປະຕູເດ້ ທາງຫຼັງຫັ້ນລະຜະລິກ ບັດນີ້ລະ ລະກໍຍັງຂາຍເຄື່ອງເຫັນ 6 ໂມງເຄິ່ງຈຶ່ງປິດຮ້ານ ແຕ່ຍັງບໍ່ທັນໄປໂຮງໝໍນະ ຍັງຖ້າເລີກວຽກກ່ອນ ລະເຂົາຈຶ່ງພາໄປ ເຫັນລະຖ້າເພິ່ນມາຮັບລະພາໄປ ເຫັນບັດນີ້ລະໄປ. ລະທັງເຮົານ້ອງຫົ່ມແດ່ ຫົ່ມຢາແດ່ ມັນຈຶ່ງດີນະ ຫົ່ມຢາແດ່ ລະກໍກິນຢາ ທັງເຂົາໝໍສັກພ້ອມ ສັກຢາ. ເຈົ້າສັກເຂົ້າໝ່ອງໃດ? ຮະ ເຂົາບໍ່ໄດ້ສັກໃນຕີນ. ອໍ ລະວ່າສັກໃນຕີນ ບໍ່ແມ່ນເນາະ. ອໍ ເຂົາສັກແລ້ວເຂົາໄປສ່ອງໃຫ້ໃນໝໍຫວຽດນັ້ນແຫຼະ. ມີຫົ່ມຍຸງຫົ່ມຢານຳເນາະ. ແມ່ນ ຫົ່ມຢາພ້ອມ ຖ້າບໍ່ຫົ່ມຢາ ໂອ້ຍ ນອນບໍ່ໄດ້ ຂະໜາດຫົ່ມຢາຍັງນອນບໍ່ໄດ້ເລີຍ. ເຈັບ ກາງຄືນ ແມ່ນ ເຈັບຈົນໄຫ້ ນັ່ງຄົນດຽວ 1 ໂມງ ໂອ້ຍ ລຳບາກເນາະ. ປະມານ 1 ໂມງກາງຄືນນັ່ງໄຫ້. ແມ່ນ ນັ່ງເດ້ ບໍ່ບອກໃຜ ຢູ່ແມ່ຮັກຫັ້ນແຫຼະ ເອີ ແມ່ນ ແມ່ຮັກ. ຈັກມື້ມັນຈັ່ງຫາຍ? ໂອ້ ສອງສາມ ສີ່ມື້ຫ້າມື້ແຫຼະນ້ອງນະ ແຕ່ມັນຍັງເຈັບຢູ່ເດ້ ແລ້ວ ໂອ້ຍ ເຈັບແລ້ວ ໂອ້ ວຽກ ສີ່ຫ້າມື້ຈັ່ງຫາຍ. ແມ່ນ. ໄຄແດ່ ກວ່າມັນຊິລົງເດ້. ເພາະວ່າ ນ້ອງຍ່າງດຸພ້ອມຫັ້ນນະ ໄປວຽກໄດ້ລົມມື້ນີ້ແຫຼະ ໄປໂຮງໝໍມື້ອື່ນ ນ້ອງຕື່ນມາ ບໍ່ຢາກໄປຄືກັນ ແຕ່ໂອ້ຍ ບໍ່ ມັນລະກໍ ໂອ້ຍ ໄປຊະ ແບບອັນນັ້ນແຫຼະ ນ້ອງກໍເລີຍໄປເຮັດ ຈົນ ຈົນມັນເຊົາເອງມັນ ຈົນມັນເຊົາເນາະ. ແມ່ນ. ເອົາ ຈັ່ງໃດກໍ ໂດຍ ສູ້ໆເນາະ ມາພັກຜ່ອນກ່ອນ ດຽວຈັ່ງວ່າກັນໃໝ່. ໂດຍ ເນາະ ຕອນນີ້ຍັງບໍ່ຮູ້ຄຳຕອບວ່າຊິໄປຕໍ່ ຫຼືວ່າຢູ່ບ້ານ ຍັງບໍ່ຮູ້. ເຮົາກໍເບິ່ງນຳກັນໄປເລື້ອຍໆແຫຼະ. ແມ່ນ ພີ່ນ້ອງເນາະ ໄປຕິດຕາມນຳກັນແຫຼະ ແວະວຽນແວະມາຖາມຂ່າວຖາມຄາວກັນຄືເກົ່າແຫຼະພີ່ນ້ອງ. ແມ່ນ ຮັກແພງກັນ ນ້ອງຄຳ ຮັກແພງກັນ ແບບວ່າເປັນອ້າຍນ້ອງກັນ. ແມ່ນເນາະ ໄປໃສກໍ ກໍບໍ່ວ່າກັນ. ໂດຍ ພີ່ນ້ອງເອີຍເນາະ ຮັກແພງກັນ ໄປມາຫາສູ່ກັນພີ່ນ້ອງ ເພາະວ່າບ້ານນ້ອງຄຳເພິ່ນກໍແລ້ວແລ້ວເດ້ບາດນີ້ເນາະ. ແມ່ນ ແລ້ວແລ້ວ ເພິ່ນກໍຂຶ້ນຢູ່ແຫຼະພີ່ນ້ອງເນາະ ຂຶ້ນຢູ່ມື້ນີ້ແຫຼະ ບ້ານນ້ອງຄຳກໍໄດ້ ເພິ່ນກໍຈົນນ້ຳຕາຫຼັ່ງຕາໄຫຼ ເພິ່ນກໍໄດ້ເນາະ. ແມ່ນ ຫຼານກໍດີໃຈນຳສາວຄຳ ນ້ຳຕາແຕກເລີຍ. ຫຼານກໍນ້ຳຕາຍ້ອຍ. ແມ່ນ ລາວດີໃຈ ດີໃຈນຳສາວຄຳແທ້ ລາວໄດ້ເຮືອນງາມໆ ຄືໝູ່ຢູ່ເຫັນ ກໍອີ່ຕົນລາວຄືກັນເຫັນ ດຽວນີ້ກໍດີໃຈນຳລາວ ແມ່ນ ໄດ້ເຮືອນຢູ່ນຳເຂົາ. ຕອນແລກໆເນາະ ອັນກະຕ໋ອບຄືທີ່ຮູ້ແລ້ວເນາະ. ແມ່ນ ກະຕ໋ອບຄືທີ່ຮູ້ຫັ້ນແຫຼະ ແຕ່ດຽວນີ້ລາວກໍມີເຮືອນ ກໍ ຫຼັງງາມເນາະ. ແມ່ນ ຫຼັງງາມໆ ໄດ້ຢູ່ ຝົນຕົກກໍບໍ່ຢ້ານແລ້ວ ແມ່ນ ບັດນີ້ ບໍ່ຢ້ານແລ້ວບັດນີ້. ແມ່ນ ເນາະ. ແມ່ນ ດີໃຈນຳສາວຄຳຫຼາຍໆ ແລ້ວກໍຂອບໃຈທັງ FC ເພິ່ນ ແລ້ວກໍທັງຜູ້ໃຫຍ່ໃຈດີຫັ້ນແຫຼະ ແມ່ນ ທີ່ຊ່ອຍມາ ແລ້ວກໍພວກອ້າຍນຳສະພາບບຸນນຳກັນຫັ້ນແຫຼະ. ໂດຍ ຖ້າວ່າບໍ່ມີຜູ້ໃຫຍ່ກໍ ແມ່ນ ຍາກແຫຼະພີ່ນ້ອງເອີຍເນາະ. ແມ່ນ ຖ້າບໍ່ມີຜູ້ໃຫຍ່ທາງເມກາກໍບໍ່ໄດ້ ຖ້າບໍ່ມີພວກອ້າຍກໍຄືກັນ ບໍ່ໄດ້ຄືເກົ່າ. ໂດຍ ຕ້ອງມີໝົດສອງຝ່າຍ ແມ່ນ ສະພານບຸນ ເປັນສື່ສະພານບຸນໃຫ້ເພິ່ນ ພີ່ນ້ອງເນາະ. ແມ່ນ ຄັນວ່າເຮົາບໍ່ມາຖ່າຍເພິ່ນກໍບໍ່ເຫັນ ພີ່ນ້ອງເອີຍເນາະ. ອັນນັ້ນແຫຼະ ຖ້າບໍ່ມີບຸນຕໍ່ກັນກໍບໍ່ໄດ້ເຈີກັນອີ່ຫຍັງ. ແມ່ນໆ ຄົນເຮົາມັນກໍຕ້ອງມີບຸນຕໍ່ກັນເນາະ ຈັ່ງໄດ້ພໍ້ກັນ ພີ່ນ້ອງເອີຍເນາະ. ແມ່ນໆ ເອົາ ປະມານນີ້ແຫຼະພີ່ນ້ອງ. ໂດຍ ມື້ນີ້ກໍຖາມຂ່າວຖາມຄາວນ້ອງວົງເພິ່ນ ເລື່ອງເຮັດງານເຮັດການ ເພິ່ນກໍມາຢູ່ບ້ານແລ້ວ ພີ່ນ້ອງເອີຍເນາະ. ໂດຍ ມາ ເພິ່ນວ່າເປັນໄຂ້ແດ່ພີ່ນ້ອງເນາະ ແລ້ວກໍງານໜັກ ເພິ່ນວ່າ ພີ່ນ້ອງເອີຍເນາະ. ດີແຕ່ນ້ອງເພິ່ນຍັງອົດທົນຢູ່ໄດ້ພີ່ນ້ອງເນາະ ຢູ່ໄດ້ເປັນເດືອນພຸ້ນ ພີ່ນ້ອງເອີຍເນາະ. ຄັນວ່າເປັນຄົນອື່ນ ຫຼືວ່າເຮົານີ້ ໂອ້ຍ ເຮົາໄປແຕ່ດົນແລ້ວພີ່ນ້ອງ ບໍ່ໄຫວ. ຂະໜາດນ້ອງເພິ່ນເລົ່າມາກໍຍັງແບບ ໂອ້ ລູກລາວນີ້ສຸດໆ ວ່າຊັ້ນເນາະ ລູກລາວມຶນແຮງ ພີ່ນ້ອງເອີຍເນາະ. ແມ່ນ ຂີ້ດື້ ພີ່ນ້ອງເອີຍເນາະ. ແລ້ວກໍບວກຫຼາຍຢ່າງ ພີ່ນ້ອງເອີຍເນາະ ແບບວ່າໃຫ້ເຮັດນັ້ນເຮັດນີ້ເນາະ ບໍ່ໄດ້ອັນໃຫ້ຂາຍແຕ່ເຄື່ອງຢ່າງດຽວຫັ້ນນະເນາະ. ແມ່ນ ມັນລົດຢາກ ໂອ້ຍ ຄືວ່າແຫຼະ ພີ່ນ້ອງເອີຍເນາະ. ເຮັດທົ່ວໄປເລີຍນະນີ້ນະ. ດີແລ້ວອອກມານະເນາະ ຕໍ່ໄປກໍຫາເບິ່ງໃໝ່ງານກໍໄດ້ເນາະ. ໂດຍ ຄັນວ່າບໍ່ໄດ້ໄປກໍຢູ່ນຳແມ່ນີ້ແຫຼະ. ແມ່ນ ໃນໃຈກໍຍັງເປັນຫ່ວງນີ້ ຊິໄປສະຫວັນກໍຍັງເປັນຫ່ວງແມ່ ຍັງວ່າແນວນີ້ນະ. ແມ່ຜູ້ດຽວເນາະ ເຮັດແນວໃດເນາະ. ແມ່ນ ຕອນເພິ່ນສະບາຍແລ້ວຄືວ່າດີ ແຮ່ນເປັນເຈັບມາເດ້ ເຮົາກໍຍາກ. ແມ່ນ ຈັກໃຜຊິເບິ່ງເນາະ. ແມ່ນ ກໍຮູ້ຢູ່ ອາຍ ບາງທີອາຍກໍໄປເບກເດ້ ກໍຮູ້ແຮ່ນ ແຕ່ເຮົາຢູ່ໄກໆ ເຮົານອນນຳກັນ ເຮົາຈຶ່ງຮູ້ແຮ່ນ. ກໍບໍ່ແມ່ນວ່າເຂົາເຈົ້າບໍ່ເບິ່ງ ເພິ່ນເບິ່ງຄືກັນ ແຕ່ກວ່າເພິ່ນຊິມາເດ້ ໃຜຊິຮູ້ກາງຄືນ ກາງຄ່ຳກາງຄືນເນາະ. ແມ່ນ ເພິ່ນນອນຄົນດຽວ ເພິ່ນ ນອນຜູ້ດຽວ ໂອ້ ມັນກໍອັນຕະລາຍແບບໜຶ່ງໃດ໋. ແມ່ນ ລາວນອນຄົນດຽວ ລາວພ້ອມແບບນັ້ນນະ ນ້ອງຍັງເປັນຫ່ວງແມ່ແດ່ນະ. ບາງທີບາງຄົນເພິ່ນນະ ພີ່ນ້ອງ ນອນແບບນອນຜູ້ດຽວ ນອນລະເມີອີ່ຫຍັງຫັ້ນນະ. ແມ່ນ ນັ້ນແຫຼະ ມັນມີຫຼາຍຢ່າງຫຼາຍ ພີ່ນ້ອງເອີຍເນາະ. ນ້ອງເປັນຫ່ວງເພິ່ນ ນັ້ນແຫຼະ. ເອົາ ດຽວຈັ່ງວ່າກັນໃໝ່ເນາະ ຊັ້ນເນາະ. ໂດຍ ຂອບຄຸນຫຼາຍໆເດີພີ່ນ້ອງເດີ ເບິດທຸກຜູ້ທຸກຄົນເນາະ. ໂດຍ ຂອບໃຈ FC ຫຼາຍໆ ໂດຍໆ. ຈື່ນ້ອງວົງໄດ້ຢູ່ບໍ່ເນາະ? ຄິດຮອດກັນຢູ່ບໍ່? ແຕ່ນ້ອງວົງຄິດຮອດ FC ສະເໝີເດີ ຄິດຮອດ. ໂດຍ ແຕ່ວ່າຕ້ອງສູ້ງານເດ້ FC. ໂດຍ ຝາກກົດໄລກົດແຊແດ່ເດີພີ່ນ້ອງ. ໂດຍ ຝາກຕິດຕາມແດ່ເດີ. ໂດຍ ຄັນວ່າຍັງຮັກແພງນ້ອງວົງເນາະ. ໂດຍ ຕິດຕາມ ເບິ່ງນ້ອງວົງຫຼາຍໆເດີພີ່ນ້ອງເດີເນາະ. ໂດຍ ໂດຍ ໄປຊະພີ່ນ້ອງ ໄວ້ພໍ້ກັນໃໝ່ເດີເນາະ ພີ່ນ້ອງເດີ. ໂດຍ ສະບາຍດີ ສະບາຍດີເດີ FC ເດີ. ໂດຍ ໂດຍ.